ເກັບກະເປົາຕັງໃນນັ້ນ. ເກັບໄດ້ທີ່ໄຫນ? ເກັບໄດ້ທີ່ໄຫນ? ມີຫ້ອງນ້ຳ ດູ ຄົນດີມາກ ລືມກະເປົາຕັງໄວ້ ກໍຍັງເກັບໄປຄືນຂ້າງລ່າງ. ຄົນແບບນີ້ຕ້ອງໄດ້ລາງວັນ. ມາກນະ ເກັ່ງມາກເລີຍຄັບ ທີ່ໃຫ້ຄ່າຂະໜົມ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ກໍຄືເກົ່າຄືເດີມຫັ້ນແຫຼະພີ່ນ້ອງ ຢູ່ເຮືອນພີ່ນ້ອງເອີຍ ບໍ່ໄດ້ໄປໃສເນາະພີ່ນ້ອງເນາະ ຢູ່ບ້ານຢູ່ເຮືອນ ເບິ່ງເປັດເບິ່ງໄກ່ ຫົດຜັກເນາະພີ່ນ້ອງເນາະ. ນີ້ຄືວຽກປະຈຳວັນຂອງສາວຕຸກໃນແຕ່ລະມື້ເນາະພີ່ນ້ອງເນາະ. ແລ້ວເປັນງານທີ່ຫຼັກໆນັ້ນກໍຄືເອົາຄົນນ້ອຍພີ່ນ້ອງ ບໍ່ໄດ້ໄປໃສ ຢູ່ບ້ານລ້ຽງລູກຕາມວິຖີຊີວິດຂອງແມ່ລູກອ່ອນເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ເຮົາມາອັບເດດອາກາດກັນເນາະພີ່ນ້ອງເນາະ. ມື້ນີ້ຢູ່ທີ່ບ້ານຂອງສາວຕຸກ ອາກາດບໍ່ໄດ້ໜາວແລ້ວເດ້ພີ່ນ້ອງ ອາກາດຢູ່ໄດ້ແບບສະບາຍໆເນາະພີ່ນ້ອງເນາະ ບໍ່ຮ້ອນບໍ່ໜາວເນາະພີ່ນ້ອງ ບໍ່ມີລົມບໍ່ມີຫຍັງເລີຍພີ່ນ້ອງ ຢູ່ໄດ້ແບບສະບາຍໆເນາະພີ່ນ້ອງເນາະ. ແຕ່ວ່າໃກ້ແບບວ່າ ແຕ່ວ່າຈະໝົດລະດູໜາວແລ້ວຫຼືຍັງ ອັນນີ້ສາວຕຸກກໍບໍ່ແນ່ໃຈຄືກັນເນາະພີ່ນ້ອງເນາະ ເພາະວ່າອາກາດໃນສະໄໝນີ້ພີ່ນ້ອງ ບໍ່ແນ່ນອນເນາະພີ່ນ້ອງເນາະ. ບາງມື້ກໍສາມມື້ຮ້ອນ ມື້ທີສີ່ມາກໍໜາວແບບນີ້ນະພີ່ນ້ອງ ຄືແບບວ່າອາກາດບໍ່ສາມາດຄາດເດົາອີ່ຫຍັງໄດ້ເນາະພີ່ນ້ອງເນາະ. ແລ້ວຢູ່ທີ່ປະເທດໄທຕອນນີ້ເປັນຈັ່ງໃດເນາະພີ່ນ້ອງ ອາກາດໜາວຫຼືວ່າຮ້ອນຈັ່ງໃດເນາະພີ່ນ້ອງເນາະ ກະຊ່ວຍເມັ້ນມາເວົ້າຈານຳສາວຕຸກແດ່ເດີ. ຖ້າຫາກວ່າອາກາດໜາວກະຊ່ວຍຮັກສາສຸຂະພາບແດ່ເນາະພີ່ນ້ອງເນາະ ເພາະວ່າຖ້າຫາກວ່າອາກາດໜາວແຮງກະຈະເຮັດໃຫ້ເຮົາເປັນໄຂ້ເປັນໜາວໄດ້ເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກກະມີເລື່ອງລາວດີໆເນາະພີ່ນ້ອງເນາະ ເລື່ອງລາວດີໆ ເລື່ອງລາວທີ່ໜ້າພູມໃຈຂອງແຮງງານລາວຄົນໜຶ່ງເນາະພີ່ນ້ອງເນາະ ຄືມີທາງພີ່ FC ເນາະພີ່ນ້ອງ ເພິ່ນໄດ້ເມັ້ນມາຫາສາວຕຸກເນາະພີ່ນ້ອງເນາະ ເມັ້ນມາບອກສາວຕຸກວ່າ ຢາກໃຫ້ສາວຕຸກນະເຮັດຄລິບກ່ຽວກັບແຮງງານລາວທີ່ເພິ່ນນະໄປທຳງານຢູ່ທີ່ປະເທດໄທພີ່ນ້ອງ ແລ້ວນ້ອງໄປເປັນແມ່ບ້ານຢູ່ທີ່ກຸງເທບເນາະພີ່ນ້ອງເນາະ. ແລ້ວນ້ອງເອງນະໄດ້ເກັບກະເປົາຕັງຂອງລູກຄ້າເນາະພີ່ນ້ອງເນາະ ແຕ່ວ່ານ້ອງບໍ່ໄດ້ເອົາເງິນຂອງລູກຄ້າເດ້ພີ່ນ້ອງ ຄືນ້ອງນະເອົາກະເປົາຕັງຂອງລູກຄ້ານະໄປໄວ້ຢູ່ທີ່ຝ່າຍບຸກຄົນເນາະພີ່ນ້ອງເນາະ ເພື່ອລໍໃຫ້ທາງລູກຄ້າກັບມາເອົາເນາະພີ່ນ້ອງເນາະ. ເພາະແບບວ່າສາວຕຸກເຫັນເມັ້ນທີ່ທາງ FC ໄດ້ເມັ້ນມາພີ່ນ້ອງ ສາວຕຸກກະຟ້າວໄປຫາຂ່າວຄາວເນາະພີ່ນ້ອງເນາະ ແຕ່ວ່າຂ່າວກະຫາຄ່ອນຂ້າງຍາກຢູ່ພີ່ນ້ອງ ສາວຕຸກຫາຂ່າວຕັ້ງວ່າ 2 ວັນເນາະພີ່ນ້ອງເນາະ ບໍ່ຮູ້ວ່າເປັນຫຍັງ ຫາຈັ່ງໃດກະບໍ່ເຫັນເນາະພີ່ນ້ອງເນາະ. ຖ້າຫາກວ່າສາວຕຸກລົງຄລິບນີ້ຊ້າເກີນໄປ ສາວຕຸກກະຕ້ອງຂໍໂທດຂໍອະໄພນຳ FC ແດ່ເດີ. ພໍສາວຕຸກຫາຂ່າວຄາວແລ້ວຮຽບຮ້ອຍແລ້ວພີ່ນ້ອງ ສາວຕຸກກະຟ້າວມາອັດຄລິບເລີຍເນາະພີ່ນ້ອງເນາະ ແບບວ່ານ້ອງເກັບກະເປົາເງິນໄດ້ເນາະພີ່ນ້ອງເນາະ ແຕ່ວ່າເງິນນີ້ບໍ່ແມ່ນຂອງນ້ອງ ນ້ອງບໍ່ເອົາ ນ້ອງເຮັດດີ ນ້ອງເຮັດດີແບບວ່າ ນ້ອງເຮັດດີເລີຍແຫຼະພີ່ນ້ອງ ເປັນຕົວຢ່າງທີ່ດີໆໃຫ້ກັບແຮງງານຫຼາຍໆຄົນເລີຍເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເນາະພີ່ນ້ອງເນາະ. ມາແຟชั่ນ ລືມກະເປົາຕັງໃນຫ້ອງນ້ຳ ລອງຫາດູວ່າເຈີເປົ່າ. ລືມກະເປົາຕັງໄວ້ ໂອ້ຍ ເກືອບໄມ່ໄດ້ກັບບ້ານແລ້ວໄໝລະ. ຮະ? ກຸນແຈລົດກໍລືມ. ມີແມ່ບ້ານເກັບໄວ້ໃຫ້ ເປັນຄົນທີ່ດີມາກໆ ດຽວເຮົາຈະໄປໃຫ້ລາງວັນເຂົາ. ທີ່ເກັບເປົາຕັງໄວ້ໄດ້ ຖືວ່າເປັນຄົນດີມາກໆນະ. ຜົມວ່າຕັງອັນເນີ້ຍມີປະມານ 10,000 ກວ່າບາດ ແຕ່ເຂົາເລືອກຈະເກັບ. ຜົມຈະໃຫ້ເຂົາເຄິ່ງກະເປົາຕັງຜົມເລີຍ. ໂອເຄ. ນ້ອງຄັບ ນ້ອງຊື່ອະໄລ? ຊື່ໃຫຍ່ ຮູ້ຈັກນ້ອງທີ່ຊື່ຝັນໄໝ? ຮູ້ຈັກ ແຕ່ນ້ອງກໍພັກເບຣກ. ເປັນຄົນເກັບກະເປົາຕັງໃນນັ້ນ. ເກັບໄດ້ທີ່ໄຫນ? ເກັບໄດ້ທີ່ໄຫນ? ໃນຫ້ອງນ້ຳ. ດູ ຄົນດີມາກ ລືມກະເປົາຕັງໄວ້ ກໍຍັງເກັບໄປຄືນຂ້າງລ່າງ. ຄົນແບບນີ້ຕ້ອງໄດ້ລາງວັນ. ມາກນະ ເກັ່ງມາກເລີຍຄັບ ທີ່ໃຫ້ຄ່າຂະໜົມ. ຈິງຄັບ ເກັ່ງ ແບບເຮົາເປັນຄົນດີມາກ ເອົາໄປເລີຍ. ໂອ້ຍ ເກັ່ງມາກ ຂອບຄຸນມາກໆ. ສຸດຍອດ. ໂອ້ໂຫ ເກືອບໄມ່ໄດ້ກັບບ້ານແລ້ວນ້ອງຂວັນ ຂອບຄຸນມາກໆ ທຸກຄົນໜ້າຮັກມາກທີ່ແຟชั่ນນະຄະ. ມາກ. ນີ້ພີ່ນ້ອງ ຄືແບບວ່າສາວຕຸກເຫັນຄລິບນີ້ແລ້ວ ສາວຕຸກມີຄວາມສຸກ ແລ້ວກະພູມໃຈໃນແຮງງານລາວຄົນນີ້ເນາະພີ່ນ້ອງເນາະ ທີ່ນ້ອງນະເປັນຄົນດີພີ່ນ້ອງ ເປັນຄົນດີ ແລະ ເປັນຄົນທີ່ຊື່ສັດເນາະພີ່ນ້ອງ. ນ້ອງເອງກະໄດ້ໄປທຳຄວາມສະອາດຢູ່ທີ່ຫ້ອງນ້ຳເນາະພີ່ນ້ອງເນາະ ໄດ້ເຫັນກະເປົາເງິນຂອງລູກຄ້າ ແຕ່ນ້ອງບໍ່ໄດ້ຈັບອອກມາຈັກບາດເລີຍພີ່ນ້ອງ. ນ້ອງເອົາໄປໃຫ້ທາງຝ່າຍບຸກຄົນເນາະພີ່ນ້ອງເນາະ ເພື່ອລໍໃຫ້ ທາງລູກຄ້າກັບມາຮັບເນາະພີ່ນ້ອງເນາະ. ແລ້ວສາວຕຸກດີໃຈອີກຢ່າງໜຶ່ງ ນັ້ນກໍຄືທາງລູກຄ້າຄົນນີ້ນະ ຄືແຟນຂອງຄູເບຍເນາະພີ່ນ້ອງເນາະ ເຊິ່ງເປັນຄົນທີ່ດັງເລີຍເນາະພີ່ນ້ອງເນາະ ແລະ ສາວຕຸກເອງກໍຕິດຕາມທາງຄູເບຍມານີ້ໂດຍຕະຫຼອດເນາະພີ່ນ້ອງເນາະ. ສາວຕຸກນະຊື່ນຊົມໃນຕົວຂອງຄູເບຍເນາະພີ່ນ້ອງເນາະ ຄືແບບວ່າເພິ່ນເປັນຄົນທີ່ເກັ່ງ ແລ້ວກະມີຄວາມສາມາດເນາະພີ່ນ້ອງເນາະ. ສາວຕຸກຊື່ນຊົມເພິ່ນເນາະພີ່ນ້ອງເນາະ ແລ້ວກະມາຮູ້ຂ່າວວ່າທາງນ້ອງແຮງງານລາວຄົນນີ້ນະ ນ້ອງເກັບກະເປົາເງິນໄດ້ ແຕ່ວ່າກະເປົາເງິນຂອງແຟນຂອງຄູເບຍເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກກະດີໃຈ ແລ້ວກະພູມໃຈໃນແຮງງານລາວຄົນນີ້ເນາະພີ່ນ້ອງເນາະ. ແລ້ວທາງແຟນຂອງຄູເບຍເພິ່ນກະຕາມຫານ້ອງເນາະພີ່ນ້ອງເນາະ ແລ້ວທາງເພິ່ນກະໄດ້ມອບເງິນໃຫ້ທາງແຮງງານລາວຄົນນີ້ນະ ຈຳນວນ 5,000 ເນາະພີ່ນ້ອງເນາະ ເຊິ່ງເປັນຄຳຂອບຄຸນ ແລ້ວກະເປັນສິນນ້ຳໃຈ ແລ້ວກະເປັນລາງວັນສຳລັບຄົນດີເນາະພີ່ນ້ອງເນາະ ໃຫ້ເອົາເງິນໃຫ້ກິນຂະໜົມເນາະພີ່ນ້ອງເນາະ. ເຊິ່ງແບບວ່າສາວຕຸກເຫັນແລ້ວ ສາວຕຸກກະດີໃຈເນາະພີ່ນ້ອງເນາະ ດີໃຈທີ່ແຮງງານລາວນະ ແບບວ່າເປັນຄົນທີ່ຊື່ສັດເນາະພີ່ນ້ອງເນາະ. ນ້ອງເກັບເງິນໄດ້ ແຕ່ວ່ານ້ອງບໍ່ເອົາເນາະພີ່ນ້ອງເນາະ ເປັນສິ່ງທີ່ດີ ແລະ ເປັນຕົວຢ່າງທີ່ດີໆໃຫ້ກັບແຮງງານຫຼາຍໆຄົນເນາະພີ່ນ້ອງເນາະ. ແລະ ສາວຕຸກເອງກໍຢາກໃຫ້ແຮງງານລາວຫຼາຍໆຄົນນະ ເບິ່ງນ້ອງເປັນຕົວຢ່າງເນາະພີ່ນ້ອງເນາະ ເປັນຄົນທີ່ຊື່ສັດສຸດຈະລິດພີ່ນ້ອງ ໄປໃສກະບໍ່ລຳບາກ ໄປໃສກະແບບວ່າ ການທີ່ແບບວ່າເຮົາເປັນຄົນດີ ສາວຕຸກເຊື່ອໄດ້ ແບບສາວຕຸກເຊື່ອໝັ້ນເນາະພີ່ນ້ອງເນາະ ວ່າການທີ່ເຮົາເປັນຄົນດີ ແລະ ເປັນຄົນທີ່ຊື່ສັດ ເປັນຄົນທີ່ບໍ່ມືຍາວເນາະພີ່ນ້ອງ ບໍ່ຈັບຂອງຄົນອື່ນ ແລະ ບໍ່ເອົາຂອງຄົນອື່ນເນາະພີ່ນ້ອງເນາະ. ສິ່ງໃດທີ່ບໍ່ແມ່ນຂອງເຮົາ ເຖິງຈະເປັນເງິນແຄ່ບາດໜຶ່ງພີ່ນ້ອງ ບໍ່ແມ່ນຂອງເຮົາ ເຮົາກະບໍ່ຕ້ອງເອົາເນາະພີ່ນ້ອງເນາະ ແບບວ່າເປັນສິ່ງທີ່ດີໆເນາະພີ່ນ້ອງເນາະ. ແລ້ວສາວຕຸກເອງກໍເຄີຍຢູ່ໃນສະຖານະການນີ້ພີ່ນ້ອງ ສາວຕຸກເຄີຍເກັບກະເປົາເງິນໄດ້ສອງເທື່ອເນາະພີ່ນ້ອງເນາະ ຕອນທີ່ສາວຕຸກທຳງານຢູ່ທີ່ປະເທດໄທພີ່ນ້ອງ. ຄັ້ງແລກສາວຕຸກຍ່າງໄປຕະຫຼາດ ຍ່າງໄປຕະຫຼາດກັບໄອ້ບ່າວດອນເນາະພີ່ນ້ອງເນາະ ກະເຫັນກະເປົາເງິນພີ່ນ້ອງ ເປີດເຂົ້າໄປນະ ເຫັນເປັນແບບວ່າມີເງິນ ແລ້ວກະມີບັດປະຊາຊົນເນາະພີ່ນ້ອງເນາະ. ສາວຕຸກກະເກັບໄວ້ ເກັບໄວ້ແຕ່ບໍ່ໄດ້ໃຊ້ຂອງເພິ່ນເດ້ພີ່ນ້ອງ. ສາວຕຸກກະແບບວ່າພະຍາຍາມຫາຊ່ອງທາງເພື່ອຈະເອົາເງິນນີ້ໄປຄືນທາງເຈົ້າຂອງເນາະພີ່ນ້ອງເນາະ ເພາະວ່າສາວຕຸກນະຄິດຢູ່ສະເໝີພີ່ນ້ອງວ່າເງິນນີ້ບໍ່ແມ່ນຂອງເຮົາ ຖ້າຫາກວ່າເຮົາເອົາເງິນຂອງເຂົາໄປໃຊ້ ຖ້າຫາກວ່າເຂົາລຳບາກເດ້ຊະພີ່ນ້ອງ ຖ້າຫາກວ່າເຂົາລຳບາກ ເຂົາແບບວ່າເງິນກ້ອນນີ້ນະ ເຖິງຈະບໍ່ແມ່ນຈຳນວນຫຼາຍ ແຕ່ວ່າເປັນເງິນທີ່ເຂົາມີແຄ່ສ່ຳນີ້ນະພີ່ນ້ອງ. ຖ້າຫາກວ່າເຮົາເອົາເງິນຂອງເຂົາໄປໃຊ້ແລ້ວ ວ່າສາວຕຸກຄືຊິຮູ້ສຶກຜິດເນາະພີ່ນ້ອງເນາະ. ສາວຕຸກກໍເລີຍແບບວ່າບໍ່ໃຊ້ເງິນຂອງເພິ່ນ ສາວຕຸກສົ່ງຄືນໃຫ້ທາງເຈົ້າຂອງເນາະພີ່ນ້ອງເນາະ. ແລ້ວທາງເຖົ້າແກ່ເພິ່ນກະຫາແບບວ່າຫາເບີໂທຂອງເພິ່ນຢູ່ໃນກະເປົາແຫຼະພີ່ນ້ອງ. ໂຊກດີທີ່ຢູ່ໃນກະເປົາຂອງເພິ່ນນະມີເບີໂທຢູ່ໃນນັ້ນເນາະພີ່ນ້ອງເນາະ. ແລ້ວທາງເຖົ້າແກ່ກະຕິດຕໍ່ທາງເຈົ້າຂອງກະເປົານະພີ່ນ້ອງ ແລ້ວກະເພິ່ນກະເອົາເງິນໄປຄືນໃຫ້ທາງເຈົ້າຂອງເນາະພີ່ນ້ອງເນາະ. ແລ້ວສາວຕຸກນະດີໃຈອີກຢ່າງ ດີໃຈເນາະພີ່ນ້ອງເນາະ ດີໃຈ ພູມໃຈໃນຕົວເອງເດ້ພີ່ນ້ອງ. ແລ້ວແບບນີ້ ແລ້ວທາງເຖົ້າແກ່ເພິ່ນກະມາບອກກັບສາວຕຸກເນາະພີ່ນ້ອງວ່າ ທາງອັນເຈົ້າຂອງເງິນນະ ເພິ່ນຝາກມາບອກ ແລ້ວກະເພິ່ນກະຊົມເນາະພີ່ນ້ອງເນາະວ່າ ນ້ອງທັງສອງນະເປັນຄົນດີ ຄົນແບບນີ້ນະຫາຍາກໃນສະໄໝນີ້ເນາະພີ່ນ້ອງເນາະ. ຄືແບບວ່າພໍສາວຕຸກໄດ້ຍິນຄຳນີ້ແລ້ວ ສາວຕຸກດີໃຈ ແລ້ວກະພູມໃຈໃນຕົວເອງເນາະພີ່ນ້ອງເນາະ ທີ່ໄດ້ຕັດສິນໃຈຄືນກະເປົາເງິນໃຫ້ກັບເພິ່ນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ພໍສາວຕຸກເຫັນທາງແຮງງານລາວຄົນນີ້ນະ ນ້ອງໄດ້ເອົາເງິນນະມາຄືນໃຫ້ກັບເຈົ້າຂອງແລ້ວເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກກະດີໃຈ ແລ້ວກະພູມໃຈໃນຕົວນ້ອງເນາະພີ່ນ້ອງເນາະ. ແລະ ສາວຕຸກເອງກະຢາກໃຫ້ນ້ອງນະຮັກສາຄວາມດີນີ້ໄວ້ຕະຫຼອດເນາະພີ່ນ້ອງເນາະ ເພາະວ່າມັນຈະຊ່ວຍໃຫ້ຊີວິດຂອງເຮົານະດີຂຶ້ນເນາະພີ່ນ້ອງເນາະ. ສາວຕຸກເຊື່ອໄດ້ເລີຍວ່າການທີ່ທຳຄວາມດີແບບນີ້ ມັນຈະຊ່ວຍໃຫ້ຊີວິດຂອງເຮົານະຈະເລີນກ້າວໜ້າຂຶ້ນໄປເລື້ອຍໆເນາະພີ່ນ້ອງເນາະ. ເພາະວ່າເຮົາບໍ່ເປັນຄົນທີ່ມືຍາວເນາະພີ່ນ້ອງເນາະ. ສິ່ງໃດທີ່ບໍ່ແມ່ນຂອງເຮົາ ເຮົາບໍ່ເອົາເດັດຂາດນະພີ່ນ້ອງ. ບໍ່ວ່າຈະເປັນຫຍັງກໍແລ້ວແຕ່ເນາະພີ່ນ້ອງເນາະ ຖ້າຫາກວ່າມັນບໍ່ແມ່ນຂອງເຮົາແລ້ວ ເຮົາຈະບໍ່ເອົາ ເຮົາຄວນສົ່ງຄືນໃຫ້ເຈົ້າຂອງເນາະພີ່ນ້ອງເນາະ. ແລ້ວສາວຕຸກເອງກໍຢາກໃຫ້ຄົນລາວ ຫຼືຢາກໃຫ້ແຮງງານຫຼາຍໆຄົນນະ ມາເບິ່ງນ້ອງຂວັນເປັນຕົວຢ່າງເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.